ບາງຕາ ຝົນຕົກນະ ມີແຕ່ບ່າວແກ່ເມືອໄວ້ເຮືອນບ່າວໂລດເດີ. ເພາະວ່າບາງຕາຖາມໄປວ່າ ເຈົ້າໄດ້ຕິດຕໍ່ກັບຜູ້ໃຫຍ່ເພິ່ນໄດ້ຢູ່ບໍ່ເນາະ ຫຼືວ່າຜູ້ເພິ່ນສົດເພິ່ນຊອຍ ແລ້ວກໍຖາມວ່າ ປູ່ຍ່າທາງເຈົ້າເພິ່ນບໍ່ໄດ້ວ່າຫຍັງບໍ່ ຫຼືວ່າແນວໃດຊີ້ນະ ແລະ ໜ້າຈະເປັນນ້ອງໄຊແຫຼະຕອບ. ໂດຍ ໄດ້ຢູ່ບ່າວ ກະມື້ເຊົ້ານີ້ເພິ່ນກະໂທມາຢູ່ ເພິ່ນໂທຫຼິ້ນຕຸກຢູ່ ເພາະວ່າຄັນນ້ອງຊິແກ່ມາໄວ້ເຮືອນກະ ຄືອ້າຍຮູ້ແຫຼະ ເພາະວ່າຕຸກເພິ່ນກະໄປວຽກ ນ້ອງກະໄປວຽກຫັ້ນນະ ຖ້າວ່າຢ້ານມັນເສຍມັນຫຍັງມາແລ້ວຊິຍາກຊິຫຍັງ ຢ້ານເພິ່ນວ່າຈັ່ງຊັ້ນຈັ່ງຊີ້ນະ ມີແຕ່ວ່າໃຫ້ອ້າຍເກັບໄປໂລດ ນ້ອງສອງຄົນໄດ້ປຶກສາກັນແລ້ວ ເພາະວ່າມັນຢ້ານເອົາໄວ້ແບບຄືອ້າຍເຄີຍຮູ້ແຫຼະ ເພາະວ່ານ້ອງກໍບໍ່ໄດ້ສູນຢູ່ເຮືອນ. ເພາະວ່າບ່າວຕາກໍໄດ້ບອກເພິ່ນໄປເນາະ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ສະບາຍດີເດີພີ່ນ້ອງ ທັກທາຍສະບາຍດີເນາະ. ມື້ນີ້ ອີນີ້ເຮົາກໍເບິ່ງຄລິບຂອງບ່າວຕ້າບ້ານເຮົາ ພີ່ນ້ອງເອີຍເນາະ ຫຼືວ່າອັນນັ້ນລະພີ່ນ້ອງເອີຍເນາະ ເລື່ອງຂອງນ້ອງກະຕຸກກັບຜົວຫັ້ນແຫຼະ. ເລື່ອງລາວກໍເກີດຂຶ້ນຍ້ອນຜົວນ້ອງກະຕຸກໃຈຮ້ອນຫັ້ນແຫຼະ ທີ່ຢາກທຳຮ້າຍບ່າວຕຽງໃນມື້ນັ້ນເນາະ. ກໍຄືຕອນນີ້ທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ໄດ້ທວງຂອງຄືນກໍວ່າໄດ້ພີ່ນ້ອງເອີຍ ຂອງທີ່ເຄີຍຊື້ໃຫ້ກໍເປັນໂຕະເນາະ ເປັນໂຕະເປັນຕັ່ງແຫຼະ ໂຕງາມໆທີ່ໃຫ້ນັ່ງໃນເຮືອນນັ້ນລະພີ່ນ້ອງເນາະ. ກໍຄືເປັນເລື່ອງນີ້ກໍຕ້ອງ ຖ້າຊິຜິດກໍຕ້ອງຍົກໃຫ້ຜົວນ້ອງຕຸກເລີຍພີ່ນ້ອງເນາະ ເລື່ອງຜິດນີ້ ເພາະວ່າຜົນພວງຈາກຜົວນ້ອງຕຸກທຳພຶດຕິກຳບໍ່ດີໂຕນີ້ຮະ ຊິໄປວ່າຜູ້ໃຫຍ່ເພິ່ນໃຫ້ແລ້ວເອົາຄືນນີ້ ກໍແມ່ນຢູ່ດອກພີ່ນ້ອງ ເອົາຄືນກະໃນເມື່ອເຈົ້າຂອງທຳຕົວບໍ່ດີເນາະ ທຳຕົວບໍ່ດີແລ້ວຊິເອົາຄືນກໍແລ້ວເລື່ອງຂອງເພິ່ນເນາະ ກໍຕ້ອງຍອມຮັບວ່າຊັ້ນຊະ. ທາງຢູທູບເປັນສະພານບຸນນີ້ ເພິ່ນກໍຕ້ອງໄດ້ທຳຕາມຈຸດປະສົງຂອງຜູ້ໃຫຍ່ໃຈດີພີ່ນ້ອງ ໃຫ້ກໍໃຫ້ ເອົາຄືນກໍເອົາຄືນ ກໍຕ້ອງໄດ້ເຮັດແບບນັ້ນເນາະພີ່ນ້ອງເນາະ. ກໍຕ້ອງເຫັນໃຈຢູ່ໄດ໋ພີ່ນ້ອງເນາະ ເຫັນໃຈຜູ້ໃຫຍ່ໃຈດີທີ່ເຄີຍຊ່ອຍ ທີ່ຊ່ອຍ ເລື່ອງຜົວນະ ແມ່ນຢູ່ ຜົວລາວເຮັດກໍໄດ້ ແຕ່ວ່ານ້ອງຕຸກພັດຢູ່ນຳຜົວພີ່ນ້ອງເນາະ. ໃນເມື່ອການຊ່ວຍເຫຼືອນະ ໃຫ້ເມຍກໍຕ້ອງໄດ້ໃຫ້ຜົວ ແຕ່ວ່າເພິ່ນຜູ້ໃຫຍ່ໃຈດີນະ ເພິ່ນຄືຊິບໍ່ມັກຜົວນ້ອງຕຸກຕອນນີ້ເນາະ ເພິ່ນຄືຊິບໍ່ມັກຜົວນ້ອງຕຸກແຮງ ເພິ່ນຄືຊິບໍ່ມັກຜົວນ້ອງຕຸກແຮງ ກໍເລີຍແບບນັ້ນພີ່ນ້ອງເນາະ. ເພິ່ນຄືຊິບໍ່ມັກຜົວນ້ອງຕຸກແຮງ ເພິ່ນກໍເລີຍຢາກເອົາຄືນແຕ່ລະອັນຫັ້ນນະພີ່ນ້ອງເນາະ. ເພິ່ນກໍເອົາຄືນໂຕະຕັ່ງ FC ເນາະ FC ກໍຄອມເມັນຕ່າງໆນານາແຫຼະພີ່ນ້ອງເນາະ. ແຕ່ວ່າເບົາລີຊິເວົ້າວ່ານີ້ເດີພີ່ນ້ອງເນາະ ເລື່ອງນີ້ນະ ຜູ້ໃຫຍ່ເພິ່ນນະຕັ້ງໃຈໃຫ້ອີ່ຫຼີ ແຕ່ວ່າບັດສຸດທ້າຍມານະ ເຫັນເຖິງພຶດຕິກຳ ຫຼືວ່າສິ່ງທີ່ບໍ່ເໝາະສົມນະ ເພິ່ນກໍຕ້ອງໄດ້ທວງຄືນຂອງເພິ່ນ ສິ່ງທີ່ໃຫ້ ວ່າງ່າຍເພິ່ນເສຍດາຍຫັ້ນນະ ໃຫ້ບ່ອນອື່ນຍັງດີກວ່ານະ ຄວາມໝາຍນະ ໃຫ້ບ່ອນອື່ນຍັງດີກວ່າ. ເພາະວ່າໃຫ້ໄປກະບໍ່ຮູ້ຄຸນຄ່າເນາະ ບໍ່ຮູ້ຄຸນຄ່າ ແລ້ວກະເນລະຄຸນຜູ້ໃຫຍ່ ວ່າຊັ້ນຊະ ເນລະຄຸນຜູ້ໃຫຍ່ໃຈດີ ເນລະຄຸນສາຍບຸນເນາະ. ແຕ່ວ່າທາງເພິ່ນຕາມຄລິບສຽງທີ່ຟັງຄລິບບ່າວຕ້ານີ້ ກໍຄືເວົ້າອ່ອນເວົ້າຍອມຢູ່ ແຕ່ວ່າເພິ່ນບໍ່ຍອມຂໍໂທດເດ້ພີ່ນ້ອງເນາະ ເພິ່ນບໍ່ຍອມອອກມາຂໍໂທດທາງດ້ານບ່າວຕຽງເພິ່ນຫັ້ນນາ. ມັນກໍບໍ່ຄືປານໃດໂຕນີ້ ເວົ້າອ່ອນເວົ້າຍອມຢູ່ ແຕ່ບໍ່ຍອມຂໍໂທດເນາະ. ຄົນເຮົາຖ້າສຳນຶກຜິດອີ່ຫຼີນະ ຕ້ອງຂໍໂທດຂໍອະໄພເນາະ. ບໍ່ປ່ອຍເຫິງປານນີ້ ວ່າຊັ້ນຊະເນາະ ພີ່ນ້ອງ. ບໍ່ປ່ອຍໄວ້ດົນປານນີ້. ອັນນີ້ແມ່ນຫຍັງ? ຜ່ານມາຫຼາຍມື້ຫຼາຍວັນແລ້ວ ຖ້າເພິ່ນຢາກຂໍໂທດນະ ເພິ່ນຕ້ອງໂທຫາສາຍບຸນທ່ານໃດທ່ານໜຶ່ງ ແລ້ວກະອອກຄລິບຂໍໂທດກໍໄດ້ເນາະ. ອັນນີ້ຜ່ານມາຫຼາຍວັນແລ້ວ ເພິ່ນກໍບໍ່ໄດ້ຂໍໂທດ ເພິ່ນກໍບໍ່ໄດ້ຮູ້ສຶກຜິດຫຍັງ. ກໍຢ່າເພິ່ນດອກໂຕນີ້ນະ ເລື່ອງລາວໂຕນີ້ນະ ພີ່ນ້ອງເອີຍເນາະ. ເລື່ອງລາວໂຕນີ້ກໍອີກເລື່ອງໜຶ່ງເນາະ. ຫາ ທີ່ໂຕ ພີ່ນ້ອງເອີຍເນາະ ຖືວ່າຜູ້ໃຫຍ່ ຜູ້ໃຫຍ່ເພິ່ນຊິທວງຄືນວ່າຊັ້ນຊະ ທວງຄືນ. ເບົາອີ່ຫຼີລະຢ້ານຢູ່ ຢ້ານແບບວ່າເພິ່ນທວງທີ່ດິນຄືນ ທວງເຮືອນຄືນນະ ແຮງບໍ່ຈັກຄວາມເຮັດບັດນີ້ ຍ້ອນພຶດຕິກຳໂຕເອງຫັ້ນແຫຼະ. ບໍ່ແມ່ນດອກວ່າຍ້ອນເພິ່ນບໍ່ດີ ຍ້ອນພຶດຕິກຳຂອງຜົວສາວຕຸກເອງເນາະ. ບັດສຸດທ້າຍສາວຕຸກນະ ແມ່ນຢູ່ດອກພີ່ນ້ອງ ວ່າບໍ່ມີໃຜແພງສາວຕຸກສ່ຳຜົວລາວແພງດອກ ກໍແມ່ນ ແຕ່ວ່າການແພງກັນກໍຕ້ອງມີຄວາມໃຈເຢັນ ໃຈເຢັນ ແລ້ວກໍໃນເມື່ອຜູ້ມີພະຄຸນຍັງຢາກຕີ ຢ້ານຕໍ່ໄປນີ້ ບັດໄດ້ລູກໄດ້ເຕົ້າໄປນີ້ ຊິບໍ່ຕີກັນຊະບໍຫັ້ນນາພີ່ນ້ອງ ຢ້ານຄວາມໃຈຮ້ອນນະ. ຢ້ານຄວາມໃຈຮ້ອນ ຄວາມໃຈຮ້ອນລະເຮັດໃຫ້ ໃຈຮ້ອນລະເຮັດໃຫ້ທະເລາະກັນ ເວລາຍາກລູກຍາກເຕົ້າຫັ້ນນະ. ເລື່ອງລາວຜູ້ໃຫຍ່ໃຈດີຢາກໃຫ້ຂຶ້ນຢູ່ເຮືອນ ແຕ່ວ່າທາງຜົວສາວຕຸກພັດບໍ່ຂຶ້ນຢູ່ເນາະ ກໍຈັກຊິເຮັດຈັ່ງໃດພີ່ນ້ອງເນາະ. ໜ້າເສຍໃຈແທນຢູ່ໃດ໋ພີ່ນ້ອງ ເສຍໃຈແທນຜູ້ໃຫຍ່ໃຈດີ ແຖມມີພຶດຕິກຳແບບນັ້ນອີກ ກໍບໍ່ຮູ້ວ່າສຸດທ້າຍແລ້ວເພິ່ນຊິໃຫ້ໃຜເຮືອນຫຼັງນັ້ນ. ຖ້າສົມມຸດວ່າເພິ່ນເອົາຄືນລະ ເກັບໄວ້ເປັນຂອງສາຍບຸນ ຈັກຊິເຮັດຈັ່ງໃດບາດນີ້ເນາະພີ່ນ້ອງ. ຊິມາຄຽດສາຍບຸນອີກໄດ໋ບາດນີ້ ວ່າສາຍບຸນຢາກໄດ້ໄດ໋ບາດນີ້ເນາະ. ໃນເມື່ອພຶດຕິກຳເຈົ້າຂອງນະມັນບໍ່ຖືກເດ້ເນາະ ພຶດຕິກຳເຈົ້າຂອງນະມັນບໍ່ຖືກ ຄືໂຕະຕັ່ງກໍຄືຕ້ອງໄດ້ແກ່ຄືນໄປໄວ້ເຮືອນບ່າວຕາ ຄືເພິ່ນເວົ້າຫັ້ນແຫຼະພີ່ນ້ອງເນາະ. ກ່ອນ ຢາກໃຫ້ໃຜແລ້ວຈັ່ງໄປໃຫ້ອີກຫັ້ນນາພີ່ນ້ອງ. ໃນເມື່ອມັນມີຄວາມຜິດພາດໃນຂໍ້ນີ້ແລ້ວເດ້ເນາະພີ່ນ້ອງເນາະ. ນີ້ລະພີ່ນ້ອງເອີຍເນາະ ສິ່ງຕ່າງໆນະ ລະວັງແຕ່ບໍ່ໄດ້ຫຍັງຈັກຢ່າງເລີຍບາດນີ້ ຍ້ອນທີ່ ເວົ້າງ່າຍຊະ ສິ່ງທີ່ໄດ້ຜ່ານມາ ສິ່ງທີ່ໄດ້ຜ່ານມານີ້ ເພິ່ນຍຶດຄືນເບິດຈັກໜ້ອຍນະ ຄັນຍັງບໍ່ຍອມຮັບຜິດວ່າຊັ້ນຊະ ບໍ່ຍອມຮັບຜິດ ແລ້ວກໍບໍ່ຂໍໂທດຂໍໂພຍໃຜ ເພິ່ນຊິຍຶດຄືນເບິດ ກໍບໍ່ຜິດຫຍັງໃດ໋ພີ່ນ້ອງເອີຍ ເພິ່ນຍຶດຄືນກໍໄດ້. ມັນເລື່ອງແບບນີ້ນີ້ ມັນຂຶ້ນຢູ່ກັບບຸກຄົນ ຂຶ້ນຢູ່ກັບຜູ້ກ່ຽວໄດ໋ວ່າສຳນຶກໄດ້ເທົ່າໃດເນາະ. ຄັນສຳນຶກໄດ້ ກໍອອກມາຂໍໂທດເພິ່ນຊະນະ. ຄັນນຶກໄດ້ກໍອອກມາຂໍໂທດເພິ່ນ ບໍ່ປ່ອຍເລື່ອງໃຫ້ມັນຫຍຸ້ງຍາກປານນີ້ເນາະພີ່ນ້ອງເນາະ. ດຽວນີ້ມັນເລື່ອງຫຍຸ້ງຍາກຂຶ້ນ ວ່າຊັ້ນຊະ. ຜູ້ໃຫຍ່ໃຈດີທີ່ເຄີຍຊ່ວຍແຕ່ລະທ່ານ ເພິ່ນກໍຊິບໍ່ພໍໃຈບາດນີ້ ບໍ່ພໍໃຈແລ້ວເພິ່ນເອົາຄືນເດ້. ເພິ່ນເອົາຄືນແລ້ວມັນຊິຍາກ ໃນເມື່ອເຈົ້າຂອງກໍບໍ່ມີຢູ່ແລ້ວຫັ້ນນະ. ຄວາມໃຈຮ້ອນນີ້ເພພັງທຸກຢ່າງ ຍາກໄປໜ້າ ຄືວ່າ ຄືບ່າວຈິດວ່າແຫຼະພີ່ນ້ອງເນາະ ມັນຊິຍາກໄປໜ້າເດ້ນ້ອງເອີຍ ຫັ້ນເດ້. ລາວກໍເວົ້າຖືກແລ້ວເດ້ພີ່ນ້ອງເອີຍເນາະ. ເລື່ອງລາວນະພີ່ນ້ອງເນາະ ເພິ່ນຊິພາເມຍເພິ່ນໄປຢູ່ຖ້ຳ ເພິ່ນເວົ້ານະ. ເບິ່ງຕັ້ງແຕ່ຄລິບມື້ນັ້ນ ນີ້ເດ້ ບ່າວລິຊິໃຫ້ເບິ່ງ 3 ມື້. ໂອເຄ ຄັນບໍ່ຢູ່ແລ້ວກະມາຢູ່ເຮືອນເມຍ. ຊິແບ່ງໃຫ້ນະ ຖາມໃຊ້ເບິ່ງ ບໍ່ແມ່ນວ່າອື່ນດອກ. ຊັ້ນເຮົາເມືອແຕ່ຄືນນີ້ ອ້າຍເຮົາກໍບໍ່ໄດ້ມັກຍາກດອກ. ບັນຫາເກົ່າໆເດີມໆ ມັນບໍ່ແລ້ວຕັ້ງແຕ່ຊິໄດ້ມາແຫຼະ. ວ່າ ໄດ້ເຮັດໄດ້ສະບາຍນີ້. ມັນບໍ່ແມ່ນເຂົາຢູ່ບໍ່ໄດ້ ເຂົາຢາກໄປຢູ່ຂອງເຂົາເອງ. ກໍນັ້ນແລ້ວ ເຂົາຢູ່ນຳໂຕບໍ່ໄດ້ນະໄລ ໂຕຊິວ່າແນວໃດຊະ? ເວລາຈະລົງມາຫາ ຕ້ອງໃຫ້ສະເໜີພວກຂ້ອຍກ່ອນ ຕ້ອງເອົາການຈັດຕັ້ງມາ ເພາະວ່າພວກຂ້ອຍຢູ່ນຳການຈັດຕັ້ງ. ໄລ ບໍ່ ກູບໍ່ຢູ່ອີກ ສໍ້ຊົນ ກູບໍ່ຢູ່ອີກ ເພິ່ນວ່າ. ຕັດບັນຫາງ່າຍ ໃຫ້ແມ່ບໍ່ໄດ້ເຮັດມາຢູ່ກໍໄດ້. ໃຫ້ແມ່ຜູ້ມາເຮັດນະມາຢູ່ ເພິ່ນວ່າ. ບໍ່ໄດ້ດອກ ວ່ານ້ອງ ວ່ານຸ່ງ ນ້ອງນຸ່ງບໍ່ຢູ່ ບັດມັນມາແນວນີ້ຫັ້ນນະ. ແຕ່ແມ່ຂອງອ້າຍຢູ່ເບິ່ງນີ້ ຄືວ່ານ້ອງຢູ່ອັນໃຈເຮົາມາຢູ່ນີ້ ກໍແມ່ນຢູ່. ມັນເຕັງກັນຈັກຊິເວົ້າແບບໃດ. ໂອ້ ເວົ້າໄປເວົ້າແລ້ວ. ໂອ້ໂຕ ຄລິບນີ້ຂອງອ້າຍຕຽງນີ້ພຸ່ງແຮງພີ່ນ້ອງເນາະ 500,000 ວິວພາຍໃນ 3 ມື້ ເພາະວ່າມັນເປັນຄລິບທີ່ດຸເດືອດ ແລ້ວກໍຄົນເຂົ້າໄປເບິ່ງຄວາມຮຸນແຮງຂອງນ້ອງໄຊຫັ້ນພີ່ນ້ອງ. ບໍ່ແມ່ນແຕ່ນ້ອງໄຊ ນ້ອງໄລກໍຮຸນແຮງຄືກັນເນາະ ຮຸນແຮງຄືກັນໄດ໋ນີ້ ແບບລະວຶດລະວືຫັ້ນນະ ໄລ່ໃຫ້ອ້າຍຕຽງໜີໄວໆ. ໂຕນີ້ແຫຼະຈຸດປະເດັນເລີ່ມຕົ້ນ ສຸດທ້າຍເພິ່ນກໍຊິທວງຄືນ ວ່າຄລິບນີ້ນະມັນດັງທາງເຟສບຸກພ້ອມ ບໍ່ແມ່ນຕັ້ງແຕ່ທາງຢູທູບໃດ ເຟສບຸກກໍດັງ ເຟສບຸກກໍມັນກໍ ຄລິບນີ້ມັນຫຼາຍລ້ານວິວເລີຍ 2-3 ລ້ານວິວແຫຼະເນາະ. ໃນຊ່ອງບ່າວລີກໍ 400,000 ປາຍແລ້ວ ບ່າວລີນັ່ງເວົ້າໜ້ອຍໜຶ່ງໄດ໋ນະ ນັ່ງເວົ້າໜ້ອຍໜຶ່ງ 400,000 ກວ່າ ໃນຊ່ອງບ່າວລີນະ. ກໍຍ້ອນແບບມັນມີຄວາມດຸເດືອດ ແລະກໍຮຸນແຮງແບບນີ້ເນາະ ເຊິ່ງມັນຈັ່ງຕິດກະແສວ່າຊັ້ນຊະເນາະ. ຍັງບໍ່ຈົບເລີຍຕອນນີ້ພີ່ນ້ອງເນາະ. ກໍດີໃຈໄດ໋ ມື້ນີ້ເຫັນຄລິບຂອງບ່າວຕຽງເພິ່ນ ອັນນັ້ນພີ່ນ້ອງເນາະ ເພິ່ນເຫັນກັບນ້ອງແຕກັບພໍ່ເພິ່ນແລ້ວຫັ້ນນະ ເພິ່ນໄດ້ພໍ້ ໄດ້ພົບໄດ້ພໍ້ກັນແລ້ວເນາະ. ເພິ່ນກຳລັງໄດ້ພົບໄດ້ພໍ້ຫວ່າງໃດຫວ່າງໜຶ່ງນີ້ລະພີ່ນ້ອງເອີຍ. ເພິ່ນກໍໄດ້ພົບໄດ້ພໍ້ກັນແລ້ວ ທາງນ້ອງແຕກັບພໍ່ເພິ່ນຫັ້ນນະ ກໍໜ້າຈະຂຶ້ນມາເຄຍເລັວໆນີ້ເນາະ. ເພິ່ນກໍໄດ້ຖາມເລື່ອງຂາຍທີ່ດອກທີ່ດິນພ້ອມເນາະ. ເຂົ້າໄປເບິ່ງຊ່ອງເພິ່ນໄດ້ພີ່ນ້ອງເອີຍເນາະ ເຕັມໆເລີຍເນາະ. ດີໂຕພີ່ນ້ອງເອີຍເນາະ. ເອົ້າ ມີຫຍັງເວົ້າບໍ່ຫຼາຍດອກ ບ່າວລີກະມາເວົ້າເລື່ອງອັນຜູ້ໃຫຍ່ຊິຍຶດຂອງເພິ່ນຄືນເບິດ ເພິ່ນຍັງບໍ່ຮູ້ຕົວຢູ່ຕອນນີ້ ຍັງບໍ່ສຳນຶກຜິດ ຍັງໄມ່ສຳນຶກຢູ່ ທາງຄອບຄົວນີ້ນະ ຍັງບໍ່ສຳນຶກອີກ ທັງທີ່ຜູ້ໃຫຍ່ຈະຍຶດຄືນທຸກຢ່າງແລ້ວເນາະ. ເຮືອນນີ້ບ່າວລີວ່າໃນສຸດທ້າຍກໍໜ້າຊິບໍ່ເຫຼືອເນາະ ເພາະວ່າເຂົານີ້ບໍ່ຍອມຮັບຜິດຫຍັງ ເຂົາຄິດວ່າເຂົາເກັ່ງແລ້ວເດ້ ເຂົາຄິດວ່າເຂົາເກັ່ງແລ້ວ ເຂົາກໍບໍ່ຍອມຮັບຜິດຫຍັງ. ບັດສຸດທ້າຍມາເພິ່ນຍຶດຄືນເບິດ ມັນກະເປັນສິດຂອງນັ້ນໄດ໋ ບາດນີ້ເປັນສິດຂອງຜູ້ໃຫຍ່ໄດ໋ ບາດນີ້ຍຶດຄືນກໍໄດ້ເນາະ. ຊິມາງໍແງບໍ່ໄດ້ ຊິວ່າເພິ່ນໃຫ້ແລ້ວໃຫ້ບໍ່ຈິງນະ ມັນບໍ່ໄດ້ ໃນເມື່ອມັນເປັນເຈົ້າເອງບໍ່ຢາກໄດ້ເດ້ ມັນເປັນຕົວເອງບໍ່ຢາກໄດ້ ບາດນີ້ໄດ້ກໍຮັກສາເອົາ ບໍ່ແມ່ນຊິໄປຮ້າຍເຂົາເນາະພີ່ນ້ອງ. ມັນຊິໄປຮ້າຍເຂົາ. ມັນຊິໄປຮ້າຍຜູ້ໄປຊ່ອຍ ຮ້າຍຜູ້ໄປຊ່ອຍນັ້ນເບິດແລ້ວ ຕັດອະນາຄົດຕົວເອງແລ້ວ. ເລື່ອງແບບນີ້ນີ້ ໄປໃສ ເຈົ້າໄປໃສ ຄັນໝູ່ເຫັນເຈົ້າກໍອາຍໝູ່ ເພາະວ່າເຈົ້າເປັນເຮັດພຶດຕິກຳແບບບໍ່ເໝາະສົມແບບນັ້ນເນາະ. ມັນອາຍໝູ່ເດ້ ບັດສຸດທ້າຍມາຫັ້ນນະພີ່ນ້ອງ ບັດສຸດທ້າຍມາແລ້ວມັນອາຍໝູ່ ມັນຢູ່ບໍ່ໄດ້ເນາະ. ເອົ້າ ສະຫຼຸບເລີຍພີ່ນ້ອງເນາະ ບ່າວລີກໍເລີຍເລື່ອນເຫັນຄລິບບ່າວຕ້າ ແລ້ວກໍເລີຍອອກມາເວົ້າພີ່ນ້ອງເນາະ ເລື່ອງຜູ້ໃຫຍ່ເພິ່ນທວງໂຕະຕັ່ງຫັ້ນແຫຼະຄືນ ເພາະວ່າພຶດຕິກຳຂອງຜູ້ຊິຢູ່ນັ້ນນະບໍ່ເໝາະສົມເນາະ ເພິ່ນກໍມີສິດທວງຄືນ ຄືວ່າ ດີແຕ່ອັນນີ້ກໍເຮົາກໍບໍ່ໃຫ້ຄວາມຄິດເຫັນເລື່ອງນີ້ວ່າທວງຄືນ ມັນເປັນສິດຂອງເພິ່ນເດ້ພີ່ນ້ອງ ມັນເປັນສິດຂອງເພິ່ນ ເພິ່ນຢາກທວງຄືນເພິ່ນກໍທວງຄືນ ເພິ່ນກໍບໍ່ຜິດໃດ ເພິ່ນທວງຄືນນີ້ ໃນເມື່ອຜູ້ຢູ່ນະບໍ່ຮັກສາເອົາ ວ່າຊັ້ນຊະ ເພິ່ນກໍຊິເອົາໄປໃຫ້ຜູ້ອື່ນດີກວ່າແຫຼະ. ແຕ່ວ່າລໍຖ້າເບິ່ງບ່າວຕ້າຊິເຂົ້າໄປເອົາຍາມໃດແລ້ວ ໂຕະກໍໄດ້ພີ່ນ້ອງເອີຍເນາະ. ຫຼາຍຢ່າງຫຼາຍອັນຫຼາຍແນວ ຕະພຶງຕະພືດຕອນນີ້ ຈັກຍາມໃດຊິແກ້ໄດ້ເນາະພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ນະ ບ່າວໂອລິຊິໄດ້ຂໍໂຕກ່ອນເດີ ບາດນີ້ຝາກພີ່ນ້ອງເປັນກຳລັງໃຈໃຫ້ບ່າວໂອລິຄືເກົ່າຄືເດີມເດີພີ່ນ້ອງເນາະ. ຝາກເປັນກຳລັງໃຈໃຫ້ຄືເກົ່າຄືເດີມ. ສະບາຍດີພີ່ນ້ອງ ແລະ ສະບາຍດີພີ່ນ້ອງ.